ສະບາຍດີ ສະບາຍດີທ່ານຜູ້ຊົມເບິດທຸກຄົນເດີ. ຂອບໃຈທີ່ເຂົ້າມາເບິ່ງຊ່ອງນ້ອງນາເດີ. ມື້ນີ້ນ້ອງນາຢູ່ເຮືອນເນາະ ນ້ອງນາຢູ່ເຮືອນເດ. ບັນຍາກາດກະ 20 ອົງສາເດີມື້ນີ້ເດີ. ບ້ານທ່ານຜູ້ຊົມຈັກອົງສາ? ໜາວໃດ໋ບ້ານນ້ອງນາເນາະ 20 ອົງສາກະຖືວ່າໜາວແລ້ວ ປາກເຊເນາະ. ອັນນີ້ນ້ອງນາກະເປັນວັນທີ 7 ທີ 8 ແລ້ວ ຫຼືວ່າໜຶ່ງອາທິດ ຫຼືວ່າໜຶ່ງສັບດາເນາະ. ສຳລັບທ່ານຜູ້ຊົມທີ່ບໍ່ເຂົ້າໃຈນີ້ກະຄິດວ່າໜ້ານ້ອງນາເປັນໄຂ້ອອກຕຸ່ມອີສຸອີໄສບໍ່? ບໍ່ແມ່ນເດີ ນ້ອງນາຈ້ຳຂີ້ມົດ ຈ້ຳຂີ້ມົດອອກ ແລ້ວກະເຕີມຫຍັງເກາະ ເຂົາຈະເອີ້ນ ເຕີມຮູເນາະ ເຕີມແບບວ່າ ອັນຂຸມຫັ້ນນະ. ນ້ອງນາບໍ່ເປັນຫຍັງເດີ ຕອນນີ້ກໍຕົກເກັດແລ້ວເນາະ ຕົກເກັດແລ້ວ. ນ້ອງນາຮູ້ສຶກຢາກກິນກາເຟມື້ນີ້ ຊິໄປຖ່າຍບັນຍາກາດໃຫ້ທ່ານຜູ້ຊົມເບິ່ງເດີ. ຮ້ານກາເຟ ຮ້ານນີ້ຄັກເດີ ເປັນຮ້ານແບບ ເປັນເຮືອນເກົ່າແກ່ຫຼາຍສິບປີນະ ເຂົາມາຕັ້ງຮ້ານກາເຟໃສ່ເນາະ. ມີສອງຊັ້ນ ຊັ້ນເທິງຊັ້ນລຸ່ມ ແບບນ້ອງນາມັກໄປຖ່າຍຮູບ ມັນເປັນແບບເຮືອນເກົ່າໆ ຖ່າຍຮູບອອກມາຄັກອາດໆ ເຂົາປະດັບໄຟ ປະດັບແບບອັນນັ້ນນະ ໄມ້ເກົ່າແກ່ນະ ກາເຟ ຄາປູຊິໂນ ນ້ຳປອກນ້ຳປັ່ນອີ່ຫຍັງກະມີເນາະ. ໄວລຸ້ນມັກໄປຖ່າຍຮູບຫຼາຍເດີ ເປັນຮ້ານແຄບໆ ເປັນຮ້ານແຄບໆ ແຕ່ວ່າຄັກເນາະ ສຳລັບນ້ອງນາເນາະ. ຂ້າມຂົວໄປ ຂ້າມຂົວໃນເມືອງໄປເນາະ ຫ່າງຈາກບ້ານນ້ອງນາ 7-8 ຫຼັກປະມານນີ້ເນາະ. ແລ້ວນ້ອງນາຊິຖ່າຍບັນຍາກາດມາໃຫ້ເບິ່ງ ແລ້ວກະຮ້ານໃດສຳລັບທ່ານຜູ້ຊົມມາຫຼິ້ນມາທ່ຽວມັກກາເຟນີ້ ຕ້ອງໄປຮ້ານນີ້ເລີຍເນາະ ນັ່ງຫຼິ້ນໄດ້. ສຳລັບໄວລຸ້ນກໍມັກໄປອ່ານໜັງສອງໜັງສື ງຽບສະຫງົບດີເດີ. ເປັນແຄມທາງຢູ່ ແຕ່ວ່າຊັ້ນເທິງສະຫງົບດີ ມີໂຊຟອກໂຊຟານອນຫຼິ້ນໄດ້ ອ່ານໜັງສືໄດ້ ມີປຶ້ມ ນິທານ ມີແນວຫຼິ້ນແກ້ເຫງົາແກ້ເຊັງເນາະ. ສຳລັບນ້ອງນາເຊັງໆ ກໍມັກໄປນັ່ງຫຼິ້ນຢູ່ຫັ້ນເນາະ. ໄປເບິ່ງວ່າທ່ານຜູ້ຊົມເຄີຍໄປບໍ່ຮ້ານນີ້ເນາະ. ນ້ອງນາຄິດວ່າ ອັນນ່າ ຄົນປາກເຊຕ້ອງເຄີຍໄປ. ຖ້າທ່ານຜູ້ຊົມເຂົ້າມາຫຼິ້ນມາທ່ຽວປາກເຊກະໄປລອງຮ້ານນີ້ໄດ້ເນາະ. ມີຖ່າຍຮູບ ມີຕະໜອກຕະໜ່າງຖ່າຍຮູບ ມີຕັ່ງສູງໆ ຖ່າຍຮູບ ມີຊັ້ນສອງເນາະ. ງຽບສະຫງົບດີເດີ. ດຽວໄປເບິ່ງກັນເລີຍເນາະ ວ່າແມ່ນຮ້ານໃດ. ໂອເຄ.